ງາມບໍ່ງາມໃຫ້ຜູ້ໄປບັດນີ້ ຈຶ່ງຂີດຂຶ້ນມາ ໂບກຂຶ້ນມາຫັ້ນນະ. ຮະ ໂລ 3000 ໂລ 3000 ກີບພີ່ນ້ອງເອີຍ. ໄດ້ 100 ໂລພຸ້ນ. ໂອ້ຍ ຜູ້ດຽວບໍ່? ປີ້ງໄຟ ປີ້ງໄຟ. ໂອ້ 110 ໂລພຸ້ນ ຜູ້ດຽວ. ວ້າວ ເກັ່ງເຮີ້ຍ. ສົງໄສຢູ່ນີ້ປະຈຳ. ທຳມະດາເດ້ຊັ້ນ. ແມ່ນບໍ່? ອາບຢູ່ບໍ່ນ້ຳເຮີ້ຍ ມື້ແລງນີ້ເຮີ້ຍ ອາບບໍ່ນ້ຳມື້ແລງນີ້? ບ່າວໂກບໍ່ອາບນ້ຳເດີພີ່ນ້ອງເດີ ມື້ແລງນີ້. ນ້ອງຊາຍອາບບໍ່ນ້ຳ? ທີມງານບໍ່ອາບນ້ຳເດີພີ່ນ້ອງເດີ. ພີ່ນ້ອງເນາະ. ໂທ້ ພີ່ນ້ອງເອີຍ ເປີດພາບມາມື້ນີ້ ກໍມາຢູ່ທີ່ບ້ານໜອງກາເດີຍເນາະພີ່ນ້ອງເນາະ. ທີມງານເຮົາກໍມາສືບຕໍ່ເຮັດຫ້ອງນ້ຳເນາະພີ່ນ້ອງເນາະ ໃຫ້ສຳເລັດເສັດສິ້ນພີ່ນ້ອງເອີຍ. ແຕ່ວ່າເພາະວ່າຫຼາຍມື້ທີ່ວ່າຍັງບໍ່ທັນໄດ້ມາເນາະພີ່ນ້ອງເນາະ ຫຼືວ່າບໍ່ໄດ້ເຂົ້າມາ ປະມານ 4-5 ມື້ແຫຼະພີ່ນ້ອງເອີຍ ທີ່ບໍ່ໄດ້ເຂົ້າມາທາງນີ້. ອາກາດທາງນີ້ເລີ່ມໜາວແລ້ວເດີພີ່ນ້ອງເອີຍ. ຜູ້ ເບິ່ງເອົາ ມີແຕ່ລົມ ຜູ້ ລົມແບບບໍ່ໄດ້ຄົບເລີຍກໍມີພີ່ນ້ອງເອີຍເນາະ. ມາອັບເດດທີ່ບ້ານໜອງກະເດີຍພີ່ນ້ອງເອີຍ ກໍຄືສ້າງຫ້ອງນ້ຳໃຫ້ນ້ອງສຳເລັດນຳພີ່ນ້ອງເນາະ. ກ່ອນອື່ນໝົດກະ ກາບສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກຊົນບົດ ສປປ ລາວ ພີ່ນ້ອງເອີຍເນາະ. ມາມື້ນີ້ກໍມາອັບເດດເຮັດຫ້ອງນ້ຳໜອງກະເດີຍພີ່ນ້ອງເອີຍ ໂບກເນາະ. ຊິໄດ້ໂບກ ເພາະວ່າມື້ເຊົ້ານີ້ນ້ອງຊາຍເພິ່ນເອົາດິນຊາຍມາພີ່ນ້ອງເອີຍ ເພາະວ່າແຕ່ມື້ນັ້ນດິນຊາຍບໍ່ພໍພີ່ນ້ອງເອີຍເນາະ. ມື້ນີ້ເພິ່ນກໍເອົາມາ ເອົາມາແລ້ວ ທາງທີມງານເຮົາກໍຊິສືບຕໍ່ພາລະກິດໃຫ້ສຳເລັດເນາະພີ່ນ້ອງເນາະ. ສີ່ຄົນລາວໃຕ້ເຮົາພີ່ນ້ອງເອີຍເນາະ. ປາໂທ້ເປ ມາຢູ່ທີ່ບ້ານໜອງກະເດີຍເດີພີ່ນ້ອງເດີ. ນີ້ດິນຊາຍ ນ້ອງຊາຍຈັກສອບດິນຊາຍນີ້? ຊາຍ 200,000. ເຄິ່ງບ່ວງ ແມ່ນບໍ່? ຊາຍນີ້ເຄິ່ງບ່ວງ ບ່ວງລົດຈົກ ແຕ່ວ່າບ່ວງລົດຈົກພີ່ນ້ອງເອີຍ 200,000 ກີບ. ພີ້ ປູນຂຽວເຮົາກໍຍັງຢູ່ສອງສອບ ແລ້ວກໍປູນແດງກໍຍັງອີກສອງສອບພີ່ນ້ອງເອີຍເນາະ. ປະສົມປູນຕອນນີ້ ກໍຄືເຮັດຫ້ອງນ້ຳໃຫ້ມັນສຳເລັດພີ່ນ້ອງເອີຍ. ເພາະວ່ານ້ອງເພິ່ນກໍຢາກເຂົ້າໄປໃຊ້ແລ້ວ ເຫັນແຕ່ເຂົ້າໃຊ້ຢູ່ປ່າພຸ້ນພີ່ນ້ອງເອີຍ ເຫັນແຕ່ຢູ່ປ່າມັນ. ເຈົ້າ ສະບາຍດີບ່າວທູນ. ເຫັນບໍ່? ເຫັນເລີຍ ຄົນຫຼໍ່ໆນີ້ ຖ້າວ່າບໍ່ນັ້ນບໍ່ເຫັນ ວ່າຄົນດຳ. ໂອ້ຍ ເປັນຄົນດຳ. ໜາວເດ້ພີ່ນ້ອງເອີຍ ໜາວເດີທາງນີ້ ໜາວອີ່ຫຼີພີ່ນ້ອງເອີຍ. ບໍ່ໄດ້ໜາວຕົວະເດ້. ໜາວອີ່ຫຼີເລີຍແຫຼະ ບໍ່ໄດ້ຕົວະເດ້. ເກັບລາຍລະອຽດບໍ່ເຮີ້ຍ? ໂດຍ ເກັບລາຍລະອຽດບ່ອນນີ້ ໃຫ້ມັນຄົບນີ້ ໃຫ້ມັນແຂງແຮງ. ບໍ່ ໂບກຂຶ້ນກໍໄດ້ ໂບກຂຶ້ນເລີຍກໍໄດ້ ບໍ່ອັນນັ້ນປານນັ້ນກໍໄດ້ ເພາະແຕ່ໂບກຂຶ້ນຢູ່ນັ້ນມັນກໍອັນນັ້ນຢູ່ແລ້ວ. ຕົວໃດ? ຕົວນັ້ນແຫຼະ ມັນກໍສະເໝີຢູ່ແລ້ວ ໂບກຂຶ້ນເອົາ. ພີ້ ແຕ່ວ່າທາງເບື້ອງໜຶ່ງເຮົາໂບກ ພີ່ນ້ອງໂບກ ພີ້. ບັດນີ້ນຸ່ງ ບັດນີ້ສະບາຍດີເດີນ້ອງຊາຍ. ໂອ້ຍ ເອົາ ສືບຕໍ່ພາລະກິດເຮົາພີ່ນ້ອງເອີຍເນາະ. ໃຫ້ນ້ອງຊາຍເພິ່ນອີກເຮັດ. ປາໂທ້ ມືດແທ້ເຮີ້ຍ ມືດ ມືດ. ກີ້ສີເຫຼືອງ ກີ້ນີ້ສີນີ້ອີກ. ເອົ້າ ບັດນີ້ສີເຂົ້າໄປ ປ່ຽນສີ. ໂບກ ໂບກ ບັດນີ້ ຄັນແລ້ວຂ້າງນີ້ກໍຍັງໄຄແດ່ພີ່ນ້ອງເອີຍເນາະ. ຄັນແລ້ວເບື້ອງຂ້າງເບື້ອງໜຶ່ງກໍຍັງດີເດ້. ວ່າ ດລະເຫັນສຳເລັດເດ້. ໃຫ້ບ່າວນົງລາວວ່າ ເອົ້າ ຄັກໆໆໆ ລາວສຳເລັດນີ້ ເຮັດມື້ນັ້ນພີ່ນ້ອງ ເຫັນບໍ່? ປາໂທ້ ເຮັດກັບບ່າວນົງມື້ນັ້ນ ກັບນ້ອງຊາຍ. ເຮັດບອກໃຫ້ສຳເລັດ ຄັນມັນສຳເລັດຄະແນ ຍັງເບື້ອງນັ້ນເນາະ. ໂອ້ ແລ້ວເບື້ອງນີ້ຍັງໄຄແນ່ເດ້. ແລ້ວຂ້າງໜຶ່ງກໍດີໃຈແລ້ວນະ ມັນແລ້ວຂ້າງໜຶ່ງນີ້. ກໍດີອົກດີໃຈພີ່ນ້ອງເອີຍ ຖ້າມັນແລ້ວ ຖ້າມັນຍັງຕິ ຕົວນີ້ຜູ້ໃຫຍ່ເພິ່ນວ່າ ໂອ້ ເຮັດຫ້ອງນ້ຳນ້ອງກໍເລີຍເປັນ 2 ເດືອນພຸ້ນ ຄືບໍ່ມີເວລາແດ່ພີ່ນ້ອງເອີຍເນາະ. ຊ່ວງນີ້ກໍລະດູຝົນ ລະດູໜາວແດ່ ໜາວ. ບ່າວໂກຈົນໃສ່ສອງສາມຜືນພຸ້ນມື້ເຊົ້ານີ້ ໃສ່ເສື້ອ ເພາະມັນໜາວ ອາກາດໜາວ ອາກາດເຢັນແຮງໆ ທາງນີ້ ເບິ່ງຈັກອົງສາ ຢູ່ບ້ານໜອງກະເດີຍນີ້ຈັກອົງສາເດ້? ບໍ່ເຫັນມາຈັກ ຢູ່ທ່າແຕງນີ້ 4 ອົງສາ. 17 ອົງສາເຈົ້າຂ້າ ທ່າແຕງ 17 ອົງສາ ເມກນ້ອຍເພິ່ນວ່າ. ຕ່ຳສຸດ 13 ອົງສາ ສູງສຸດ 19 ອົງສາ. ໂອ້ໂທ້ ຕ່ຳສຸດຄິດເອົາ 13 ອົງສາ ສູງສຸດ 19. ອັນນີ້ໃຫ້ມັນສຳເລັດເບື້ອງນີ້ ເພາະວ່າເຮົາກໍ່ກັບມື້ນັ້ນກະຕະປຶຕະປື ຄັນກໍ່ງາມໂບກກະງາມ ອັນເຮົາກໍ່ ເພາະວ່າມັນສະເໝີເດ້ ມັນບໍ່ມີຫຼຸບມີໂນນ. ນີ້ມັນບໍ່ຢາກສະເໝີປານໃດ. ຕຸນ ຖືໄມ້ບໍ່ຄົມເຮີ້ຍ. ຄົມ. ບໍ່ໄດ້ ບໍ່ໄດ້ຖືມາບໍ່? ຄິດວ່າຖືມາຊິໃສ່ໃສ່ຫົວ ເຍືອງສະບາຍ. ເຂົາເຈົ້າມາແຕ່ຮົ້ວແຕ່ສວນ. ໂຕ ຮະ ແມ່ນບໍ່? ພີ່ຢູ່ໃນ ພີ່ນ້ອງບໍ່? ພີ່ນ້ອງ ພີ່ນ້ອງ ອັນນັ້ນມື້ວານເກັບກາເຟຕອນນັ້ນແຫຼະ. ທາງນີ້ຄືກັນບໍ່? ໂດຍ. ໄປທາງນີ້ຄືກັນ? ໂດຍ. ໂຢ ມື້ວານນີ້ກໍເຫັນຢູ່ໜອງກະເດີຍ ແຕ່ເພິ່ນ ໜອງກະເດີຍເພິ່ນບໍ່ເຫັນດອກຂ້ອຍ. ບໍ່ເຂົ້າມາຖ່າຍເພິ່ນເດ້. ໂດຍ. ມື້ວານນີ້ຝົນຕົກແດ່ນະ. ຂັບເຊົ້າບໍ່? ໂດຍ ໄປແຕ່ 6 ໂມງໄດ້ໄປຮອດນີ້ 6 ໂມງເຊົ້າ. 6 ໂມງເຊົ້າ. ເອົາບັດນີ້ ຄັ້ງແລກແນວນີ້ແຫຼະ. ເພາະວ່າໃຜຂ້ອຍຄືກັນ ຄັ້ງແລກຢູ່ພຸ້ນ ຕະເປີດຕະປືຢູ່ຫັ້ນແຫຼະ ເຮັດກັບເອົານ້ອງ ວ່າໄປວ່າມາແນວນີ້ເນາະ. ເຮັດໄປເຮັດມາງົງຈ້ອຍ ເຮັດໄປເຮັດມາງົງຈ້ອຍພີ່ນ້ອງ. ແລ້ວຈຶ່ງແປງມັນ ແປງນຳຫຼັງກໍໄດ້ ເພື່ອໃຫ້ມັນສຳເລັດ ສຳເລັດຂ້າງໜຶ່ງກໍດີອົກດີໃຈແລ້ວ. ເບິ່ງທາງໃນນີ້ມືດພີ່ນ້ອງເອີຍ ບໍ່ແມ່ນວ່າເຮັດອັນນັ້ນເດີ ບໍ່ແມ່ນເຮັດກາງຄືນເດີ ເຮັດຕອນເວັນນີ້ແຫຼະພີ່ນ້ອງເອີຍ. ທາງນອກນີ້ແຈ້ງຈັ່ງລ່າງ ເບິ່ງທາງໃນມືດຕຶກ. ກະຊິວ່າ ໂອ້ ພວກນີ້ດຸບໍ່ ຈະມາເຮັດກາງຄືນ. ບໍ່ແມ່ນກາງຄືນເດີ ມັນກາງເວັນນີ້ແຫຼະ ແຕ່ວ່າມັນມືດ. ມັນມືດໄວນະ ຊ່ວງອາກາດ. ແມ່ນ ມືດໄວຊ່ວງນີ້. ເບິ່ງທາງນີ້ ລູກເຂີຍອາຫັງນີ້ເຮັດຫຍັງເຮີ້ຍ? ແປງ ສີມືລູກເຂີຍອາຫັງ. ຄັນມັນແລ້ວເບິ່ງນີ້ ເອົາອອກແລ້ວບໍ່ໄມ້? ເອົາອອກກໍໄດ້ເຮີ້ຍ ລອງເອົາເບິ່ງນະ. ໂຕຫຍັງໂກ? ຮະ ຫັ້ນນະ ເອົາໄມ້ໂຕເຮົາໜີບຫັ້ນອອກເລີຍກໍໄດ້. ຕິດແລ້ວ ຫາໂຕເທິງຫັ້ນ ລອງເບິ່ງຫັ້ນ. ໂອ້ຍ ໜາວ ໜາວແທ້ເດ້. ແມ່ນອ້ອຍຫຍັງນະ? ອ້ອຍ ໜາວແຕ່ໜາວຫົວໃຈ ຂ້າງໃນຫົວໃຈສະຫຼາຍ. ຂ້າງໃນບໍ່ໜາວດອກເນາະ ຂ້າງໃນເນາະ. ໜາວ ໜາວເໝືອນກັນຄັບ. ໂອ້ຍ ບ່ອນນີ້ຄືຍາກແທ້ພີ່ນ້ອງເອີຍ. ສ່ຳໄດ້ ມັນຕ່ຳເນາະ. ເອີ ຕ່ຳ. ແລ້ວເບື້ອງໜຶ່ງກໍໄຄແນ່ພີ່ນ້ອງເອີຍເນາະ ມີເປີເຊັນເດ້ ຄັນມາແລ້ວເບື້ອງນີ້. ນ້ອງກະເດີຍລາວບໍ່ໄດ້ຢູ່ເຮືອນເດີພີ່ນ້ອງເດີ. ມື້ນີ້ທີມງານລາວໃຕ້ບຸກເລີຍ ມື້ນີ້ ສາມາດບຸກເດ້ ບຸກບ້ານນ້ອງກະເດີຍ. ເອີ ເຈົ້າຂອງເຮືອນບໍ່ຢູ່. ຂອງບ້ານໄມ່ຢູ່ຄັບ. ໃສ່ເລີຍ ແຖວລຸ່ມນີ້ ໃສ່ເລີຍ ແຖວນີ້ນີ້. ເອີ ຖ້າມັນເທິງແຫຼະ. ໃສ່ຍາກຢູ່ເດ້. ອືຊຳ ອືຊຳ ເອີ. ຂ້ອຍເຮັດມືທຳອິດຈົນມືໂຫງພຸ້ນຕິ ກັບໄປກັບມາ ໃສ່ໄປໃສ່ມາຢູ່ຫັ້ນແຫຼະ ບົກໄປບົກມາຢູ່ຫັ້ນແຫຼະ. ນີ້ບໍ່ນີ້ ນີ້. ຊ່າງບົກ ຊ່າງບົກຈຳເປັນ ຊ່າງຈຳເປັນ. ມາບ້ານນ້ອງກະເດີຍກໍເປັນຊ່າງຈຳເປັນອີກແຫຼະ. ດີແຕ່ວ່າຢູ່ບ້ານນ້ອງບັງເຂົາເອົາຊ່າງຂອງແທ້ມາ ຄາວດຽວເຮັດ ທິດໜຶ່ງ. ຢູ່ຫັ້ນເນາະ. ເອີ ເທິງກໍ່ ເທິງໂບກ ເທິງອີ່ຫຍັງນີ້ແຫຼະ ຮຽບຮ້ອຍ ຄາວດຽວ. ຊ່າງກໍເປັນເດ້. ແລ້ວມື້ນັ້ນກໍຝົນຕົກແດ່ ເຂົາວ່າຝົນຕົກແດ່ຈຶ່ງຮອດທີໜຶ່ງ ຄັນຝົນບໍ່ຕົກບໍ່ຮອດດອກທີໜຶ່ງ ສາມມື້ສີ່ມື້ແລ້ວ ເຂົາວ່າ. ພີ່ນ້ອງເພິ່ນໄດ້ມາຊ່ອຍ ຈັກຈ້າງເຂົາເຈົ້າ ຕູນ ຕູນ ຈ້າງເຂົາເຮັດບ້ານ ເອີ ເຮັດຫ້ອງນ້ຳນ້ອງບອງເທົ່າໃດ? ບໍ່ໄດ້ຈ້າງບໍ່? ເບິ່ງ ລູກເຂີຍນີ້ແຫຼະເຮັດນະ. ຈະໄປລ້າງມືເບິ່ງ ຂ້ອຍຊິອັນນີ້ ຂ້ອຍອີກຊິເຮັດເບື້ອງນີ້. ເອີ ເອົາໄປຕັກເລີຍໄປ ໄປຕັກກ່ອນກໍໄດ້ໄປ ໄປຕັກເລີຍ. ຕັກຕົວນີ້ເລີຍ ເບິ່ງທາງນອກນີ້ເດີພີ່ນ້ອງເດີ ທາງນອກແຈ້ງປາງລາງ. ຕອນນີ້ກຳລັງປະສົມປູນເຮັດບ້ານ ຫຼືວ່າເຮັດຫ້ອງນ້ຳນ້ອງກະເດີຍພີ່ນ້ອງ ໃຫ້ມັນສຳເລັດ. ລູກເຂີຍອາຫັງຢູ່ໃນ. ຕັກເລີຍ. ບໍ່? ຕັ້ງ ໄດ້ ພີ່ຫຼັບຢູ່ນີ້. ອ້າວ ກໍເດີນມາພໍດີ. ໂອ້ ໂອ້ ພີ່ນ້ອງເອີຍ ນ້ອງເດີຍເພິ່ນມາ ມາແຕ່ໃສ? ເກັບກາເຟ. ເຈົ້າຂອງເຮືອນມາແລ້ວ ໂດຍ ມາແລ້ວບາດນີ້. ໄດ້ຈັກໂລເກັບກາເຟນັ້ນນະ? ຮັບຈ້າງບໍ່? ເອົ້າ ໜາວໆ ພີ່ນ້ອງເອີຍ ທາງບ້ານນີ້. ໜາວເດ້. ອາບບໍ່ນ້ຳນີ້ພີ່ນ້ອງເອີຍ? ບໍ່ຊົງ ບໍ່ຊົງນັ້ນນີ້ ນີ້ ໜາວຢູ່ນີ້ແທ້. ຄິດເອົາແຕ່ 17 ອົງສາ ຕອນນີ້ 17 ອົງສາ ຊິແລງໆພຸ້ນ 13 ແນ່ນອນ ເພາະວ່າຕ່ຳສຸດ. ສະບາຍປານໃດ? ເປັນໜາວບໍ່? ເປັນໜາວໆບໍ່? ລ້າງມືນີ້ ດຽວຂ້ອຍໃຫ້ນ້ອງຊາຍລະຈັບກ້ອງໃຫ້. ໂອ້ຍ ໜາວອີ່ຫຼີຢູ່ນີ້ ບໍ່ຢາກໃຫ້ເວົ້າເລີຍຄວາມໜາວ ພີ່ນ້ອງເອີຍ ທາງນີ້. ອາບນ້ຳເປັນທິດນີ້. ຮະ? ພໍ່ຕູນບໍ່ອາບນ້ຳເປັນທິດ. ໂອ້ ໂຫດແທ້ເຮີ້ຍ. ນີ້ຈະໜີບເດ້ນີ້ ຄືຂ້ອຍໜີບນີ້. ຈັບ ເອີຍ ຢາກໄດ້ເຄື່ອງປັບ ເຄື່ອງປັບອຸນຫະພູມ ມັນຊິແພງເນາະ. ຢາກໄດ້ບໍ່? ແອຫັ້ນແຫຼະ ບໍ່ມີດອກອຸນຫະພູມຕົວໃດ ແອຫັ້ນແຫຼະ ຊື້ແອມາໃສ່ຫັ້ນແຫຼະ. ແຕ່ວ່າຫ້ອງຕ້ອງຕີອັນນັ້ນໄດ໋ ແອຕ້ອງໄດ້ຕີອັນນັ້ນຄັກແນ່ໄດ໋. ໄດ້ເນາະ ບາດນີ້ເນາະ. ມັນມີໄລຍະ ແມ່ນ ບ່ອນນີ້ໄລຍະ. ພະຍາຍາມບໍ່ໃຫ້ເຫັນຫົວວິດຫຼາຍໆເດີ ບໍ່ຢາກໃຫ້ເຫັນຫົວວິດປານໃດ ມັນບໍ່ນີ້. ພີ້ ເຮັດຫ້ອງນ້ຳໃຫ້ນ້ອງກະເດີຍເພິ່ນ ເພິ່ນຫາກະມາແຕ່ສວນພີ່ນ້ອງ ຮັບຈ້າງເກັບກາເຟ. ເກັບກາເຟໃຫ້ມັນສຳເລັດ. ບ່າວໂກກະເລີ່ມແລ້ວນີ້ ກາເຟກະເລີ່ມໝາກ ບໍ່ມີໃຜ ອັນນີ້ລະ ບໍ່ມີໃຜເກັບຊ່ອຍແມ່ຊ້ຳ. ແຕ່ວ່າກາເຟບ່າວໂກຫັ້ນປູນຢູ່ເທິງພູພຸ້ນພີ່ນ້ອງເອີຍ ມັນບໍ່ໄດ້ໄກຄືເຮືອນບ່າວຕູນ. ຍາກເນາະເອົາມາເນາະ. ແມ່ນ ໂອ້ ຍາກແຫຼະ ເອົາມາຫັ້ນກະບໍ່ຍາກປານໃດ ໃສ່ລົດກຳນັນ ບອມໆໆໆ ນະ ໃຫ້ນ້ອງຊາຍຫຼ້າລະເຮັດ ໃຫ້ນ້ອງຊາຍຫຼ້າຈັດການຂັບກຳນັນ. ມື້ເຊົ້ານີ້ເກືອບບໍ່ໄປສວນອີກແລ້ວ ນ້ອງຊາຍ. ໂອ້ຍ ແມ່ອອຍຢູ່ຫັ້ນແຫຼະ ໄປນາລູກໄປນາວ່າຊັ້ນ. ເກືອບບໍ່ໄປ ບໍ່ມີໃຜເດ້ ມີແຕ່ລາວແຫຼະພາໄປ ພາແມ່ໄປສວນ. ນີ້ ຄັນມີທີມງານເດ້ໄປຊ່ອຍເດ້ເນາະ ໄດ້ການຢູ່ ແຕ່ວ່າເສຍແຕ່ຢ່າງໜຶ່ງນ້ອງເອີຍ ບໍ່ແມ່ນຫຍັງ ຄືວ່າມັນໄກຫັ້ນແຫຼະ ເກງໃຈ. ໄກ ເດ້ເນາະ. ຂຶ້ນພູ ໜ່ວຍຕົວຕີນພູ ຕີນເທິງພຸ້ນແຫຼະ ພູຢູ່ເທິງພຸ້ນ. ເອົານ້ຳມາດູ ນ້ຳບໍ່? ຟອງເບິ່ງ. ສະບາຍ ໂອ້ຍ ອາກາດໂຄດເຢັນເລີຍ. ມາທາງນີ້ ເຢັນພີ່ນ້ອງເອີຍ. ບັດນີ້ມີຟອງນ້ຳແຫຼະ. ອອກອີກ. ເປັນແລ້ວ ງາມ ງາມບໍ່ງາມໃຫ້ຮູ້ໄປບັດນີ້. ຕໍ່ໄປມີງົບໂບກຫ້ອງນ້ຳຕົວເອງ ເຮືອນຕົວເອງບັດນີ້. ເປັນປູນເປັນຊາຍມາເນາະ. ແມ່ນ. ຈອດ ຈອດ ຈອດ. ມັນຢູ່ຍາກ ບໍ່ເປັນຫຍັງດອກພີ່ນ້ອງ ມັນຢູ່ຍາກບັດນີ້. ແນວນີ້ຊະ. ແມ່ນ. ແຕ່ວ່າເຮັດຢູ່ບ້ານນ້ອງ ຊ່າງບ້ານນ້ອງສາລີຫັ້ນ ບໍ່ໄດ້ໃຊ້ຟອງນ້ຳເດ້ ນັ້ນເລີຍແຫຼະ ໃສ່ສົດເລີຍແຫຼະ ບ້ານນ້ອງເຮັດ ກະຄັກຢູ່. ພີ້ມາທາງນີ້ພີ້ ມັນຈັ່ງຊິເຫັນ. ຮຶບ ຮຶບ. ແມ່ນ ເທຈຶ່ງຂີດຂຶ້ນມາ ໂບກຂຶ້ນມາຫັ້ນນະ. ໄດ້ຊ່ຳນີ້ເດີພີ່ນ້ອງເດີ ເປັນຊ່ຳນີ້ ເອົາຊ່ຳນີ້. ຄ່ອຍເປັນຄ່ອຍໄປ. ຮຶບປະ. ໄດ້ສ່ຳນີ້ກໍເອົາສ່ຳນີ້ພີ່ນ້ອງເອີຍ. ບ່າວໂກກະເຫັນແຕ່ບ່າວນົງລະແລເຮັດ ກໍຈຶ່ງມາເປັນນຳລາວຫັ້ນນະ. ມືດຄ່ຳແລ້ວເດີ ຮະ? ມືດຄ່ຳແລ້ວເດີ. ເລະແລ້ວເລີຍ. ງາມເນາະ. ຮະ ໄດ້ແລ້ວຕົວນີ້ ພັກໆໆໆ. ສີມືລະດັບສີມືໂປວະ. ອຸ້ຍ ຫຼາຍໂພດ. ເຂົາເຈົ້າເຮັດແນວນີ້ພີ່ນ້ອງເອີຍ. ເດ້ ໝ່ອງໃດມັນບໍ່ພໍກໍຕື່ມ. ໂອເຄບໍ່? ໂອເຄແລ້ວ. ເບິ່ງໃນກ້ອງ ອ່ຽມເລີຍເນາະ. ວ້າວ ສຸດຍອດພີ່ນ້ອງເອີຍ ຍັງເຫຼືອໜ້ອຍໜຶ່ງເນາະ. ບົກທາງໃດບາດນີ້? ກໍ່ຕອນນັ້ນກໍໄດ້ ນີ້ຊິກໍ່ເບິ່ງນີ້ກໍໄດ້ເນາະ. ຮະ? ເອົາບໍ່ ຈັກກ້ອນໜຶ່ງເນາະ. ຫຼືວ່າຊິພໍສ່ຳນີ້? ໃສ່ເລີຍກໍໄດ້. ອີຫຍັງ? ບລັອກນີ້ບໍ່? ໃສ່ກໍໄດ້ເນາະ ອັນໜຶ່ງ. ນີ້ເດ້ ມີແຄ່ອັນສ່ຳນີ້ ເຮົາເຮັດແລ້ວເບື້ອງນີ້ຖອກເອົາ. ເບິ່ງເດ້ ບໍ່ຕົກດອກ. ເບິ່ງກັນ ເອົາຈຽງກ່ອນ. ເບິ່ງນີ້ແຫຼະ. ເບິ່ງນີ້ ມີແຕ່ເອົາປູນຍັດເຂົ້າໄປເລີຍ. ຖອກເອົາບໍ່? ອັນນີ້ບໍ່? ບໍ່ຢູ່ດອກອັນນີ້ ມັນບໍ່ຢູ່. ຍາກເດ້ບ່ອນນີ້. ບໍ່ໄດ້ ແບບນີ້ໄມ່ໄດ້ ໄມ່ໄດ້ ໄມ່ໄດ້ ພີ່ນ້ອງເອີຍ. ຖ້າຊິໂບກກໍໜ້ອຍດຽວ. ມີແຕ່ໂບກ ມີແຕ່ໃສ່ນ້ຳໂບກແບບບາງໆໄປກ່ອນ ມື້ອື່ນມາແປງ. ແມ່ນແຕ່ຂອບມັນກ່ອນກໍໄດ້ໄປ. ສັ່ນແລ້ວເດ້ ຫິວເຂົ້າແລ້ວນີ້ ສົງໄສສັ່ນນີ້ ນີ້ ນີ້. ເຮັດຈັ່ງໃດລະ ປູນເຫຼືອນີ້ເນາະ ໂບກເພິ່ນໄດ້ບໍ່? ໂບກບາງໆໃສ່ນ້ຳ. ໂຕນີ້ບໍ່? ລາດໄປເລີຍ ລາດປະກ່ອນກໍໄດ້. ເອົາອັນນີ້ ເອົາພຽງໜ້າຕາ. ເຮີ້ຍ ຕັກມາເດີ ຕັກມາເອີຍ. ຮະ? ໂຕໃສ່ຄຸໂຕນັ້ນ. ໃສ່ບໍ່? ໃຫ້ມັນເບິດເລີຍ ມັນຊິເບິດ ເອົາເລີຍບໍ່? ມັນຊິເບິດແລ້ວເດ້ ຍັງ ເອົາໃຫ້ປູນເບິດ. ເອົາໜ້ອຍດຽວເນາະ. ຮະ? ເອົາອອກກ່ອນ ອອກນະ. ອອກເບິ່ງ ຂາ ໂອ້ ຊົນນະບົດ ສ ຈີນ ເອີຍ ເອີຍ ໂອ້ ຍາກເລີຍບັດນີ້ ເຮັດຈັ່ງໃດນ້ອງຊາຍບັດນີ້? ໃສ່ ມັນຈະບົກຄານບໍ່ເນາະ? ຮະ? ເອົາໃສ່ບໍ່? ອີຫຍັງ? ເອົາໃສ່ ຕົວນີ້ນີ້ບໍ່? ໂດຍ. ພີ່ນ້ອງເອີຍ ເບົາໂກເດ້ ໜາວ ໜາວ ໜາວ. ໜາວແຮງເນາະ ບໍ່ໄດ້ໜາວຄ່ອຍ ໜາວແຮງ ແຮງ. ໜາວແຮງບໍ່? ໂດຍ. ໜາວແຮງເນາະ. ແຮງ ແຮງມາກ. ລະວັງຫຼົ່ນຕົວນັ້ນເດ້ ອອກ ຍັງບໍ່ທັນໄດ້ຕິດບໍ່? ເອົາອອກເລີຍ ລືມ. ໂອ້ ໂກເອີຍ ຂ້າຕົວເອງນະເພິ່ນ ນະເພິ່ນຂ້າຕົວເອງ. ລືມເນາະ ລືມໄປເທິງພີ່ນ້ອງເອີຍ. ພໍດີຫຼົ່ນໃສ່ຫົວຫັ້ນ. ພີ່ນ້ອງຂອງເບົາຍາວຄັບ ບໍ່ແມ່ນຖືກກຳແພງທັບບໍ່? ຈັກເດ້. ເປັນອັນນີ້ແຫຼະ ກຳແພງລົ້ມທັບໃສ່ ລະວັງເດ້ ເອົາໄປປະຢູ່ເທິງເດ້ ຂອງໜັກ. ດີແຕ່ມັນບໍ່ຕີ ເນາະ ດີແຕ່ມັນບໍ່ທັບຄໍຕິ. ເອົາໃຫ້ມັນເບິດ ໃຫ້ມັນເສັດ ໃຫ້ມັນສິ້ນ ນີ້ ອຶບ ນີ້ ໃສ່ ນີ້ບໍ່? ມັນບໍ່ຢູ່ ມີແຕ່ໄມ້ແປ້ນຖອກລົງມາ ແຕ່ວ່າຊິງາມບໍ່ ບໍ່ແນ່ໃຈເດ້ໄມ້ແປ້ນ. ເອົາຕົວນັ້ນກ່ອນບໍ່? ລົງມາເຄິ່ງສ່ຳໃດໄດ້? ຮະ? ພີ້ລະ ແນວນີ້ແຫຼະ ຖອກລົງມາເລີຍແຫຼະ ພີ້ ພໍ ມັນຊິລົງເນາະ. ໂອ້ ມັນຂາເດ້ ບໍ່ ໂບກຕົວນີ້ແລ້ວກໍແຫຼະນະ. ບັງໄປເລີຍ. ມັນຈະແປງກັນ ໂບກລ້ວນຂຶ້ນ. ໄປ ພີ່ນ້ອງເອີຍ ນີ້ ມາຢູ່ເບິ່ງນີ້ມາ. ໂອ້ຍ ເຮັດຈິງທຳຈິງ ເບົາໂກ ຊົນນະບົດ ສປປ ຫວຽດ. ມາແຕ່ໃສອີກ ຫວຽດກໍມາບັດນີ້. ສະອອນກາເຟເຂົາເນາະ. ເອີ ສະອອນອີ່ຫຼີກາເຟເຂົາ. ສະອອນກາເຟຕົວເອງນະຕິເຮີ້ຍ. ແບບບໍ່ໄດ້ສະອອນຫຼິ້ນໆ ສະອອນອີ່ຫຼີເລີຍນະ. ຈະມີກາເຟຫຼາຍເລີຍ. ຫາເມຍທາງນີ້ຕິ ຫາເມຍທາງນີ້. ຮະ? ຫາເມຍທາງນີ້ບໍ່? ເອີ ຫາຢູ່ ບອງໂກ. ກາເຟນ້ອງບອງສ່ຳໃດເຈົ້າຊິເກັບ? ຮະ? ນ້ອງບອງມີບໍ່ຫຼາຍ. ແມ່ນບໍ່? Yes sir. ນ້ອງອາເລີລະມີຫຼາຍນັ້ນນະ. ດຽວກັນ ເອີຍ ຊິໄດ້ແວ່ໄປຫາຢູ່ບໍ່ຈັກໜ້ອຍນະ? ເອົາ ໂອ້ຍ ຍາກ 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 ປູນພັບໃສ່ ເອີ ໃສ່ມັດ ເຖິງຈະໄດ້ຢູ່. ມັນບໍ່ມາດຕະຖານເດ້ ອັນນີ້ເຮົານີ້ ດິນຊາຍເຮົານີ້. ແມ່ນ ຄັນຢາກໄດ້ມາດຕະຖານ ຮ່ອນຄັກແນ່ສະບາຍພຸ້ນນະ. ອ່ອນຊອນສາດວາດສະໜາ. ໜ້າເສຍດາຍເບື້ອງນັ້ນ. ໂອ້ ໜາວເດ້. ຮະ? ຢ້ຽມເດີ ທີມງານເຮົາ ມືດຕື່ມຕາເດີ ບອງໂກ. ເອີ ມືດກະ ຢ້ຽມ. ພໍບາດນີ້ ໃສ່ແລ້ວຟອງນ້ຳເມື່ອກີ້ນີ້. ຕູນເຫັນບໍ່ຟອງນ້ຳຕູນ? ໄປຢູ່ໃສ? ໂອເຄ ເຫັນໄປຢູ່ເຮືອນ. ໃສ່ຫວາ ຟອງນ້ຳເຫັນບໍ່? ຢູ່ໃນນີ້ ບໍ່? ໄດ້ເຫັນແຫຼະ. ຊິມ້ຽນເກັບລາຍລະອຽດເບື້ອງນີ້ກ່ອນເດີ. ອຶບປາ. ອຶບປາ. ຮະ? ດຽວອັນນີ້. ເດ້ ກາຕູນປ່ອຍຄລິບມື້ກີ້ນີ້ FC ເມັ້ນວ່າຈັ່ງຊີ້ເດີ ເອົານ້ຳສີດປູນກ່ອນ ປູນມັນຈະຕິດດີ ເພິ່ນວ່າ ເອົານ້ຳໃສ່ບລັອກກ່ອນ ເອີ ບໍ່ແມ່ນ ບໍ່ແມ່ນອື່ນ ແມ່ນຂີ້ຄ້ານ ພີ່ນ້ອງເອີຍ. ຮະ? ບໍ່ຢາກຖືກນ້ຳ ເຢັນແຮງ ອາກາດໜາວ ເຢັນແຮງ ບໍ່ຢາກຖືກນ້ຳ. ໄປ. ຕົວນີ້ມັນຊິເອົາໝົດເລີຍ. ເອີ ບາໂກ ນີ້ ພໍ່ແມ່ພີ່ນ້ອງເພິ່ນຄອມເມັນວ່າ ບ່າວຕູນ ບອກບາໂກອາບນ້ຳແດ່ເດີ ດຽວນ້ອງອຳພອນຊິເໝັນ. ໂອ້ຍ ເນາະ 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 ຍ້ອມຈະແລ້ວ. ອ້າຍ ບາໂກບໍ່ອາບນ້ຳ ໂອ້ຍ ຕາຍແລ້ວ. ອາກາດໜາວເລີຍ. ອາກາດໜາວເດີ ບາໂກບໍ່ໄດ້ອາບ ບ່າວຕູນກໍບໍ່ໄດ້ອາບຄືກັນ. ບ່າວຕູນ ກໍຢູ່ ບ່າວຕູນຈະເປັນສ່ຽວບາໂກ ບາໂກບໍ່ອາບ ບ່າວຕູນກໍບໍ່ອາບຄືກັນ. ໄປນຳກັນໄດ້ເນາະ. ໄປນຳກັນໄດ້ແລ້ວເຮົານີ້ຊັ້ນນະ. ໂອ້ຍ ໄດ້ແນ່ນອນ ໄດ້ແນ່ນອນ ໄດ້ແນ່ນອນ. ໃຜອາບນ້ຳກໍດີໃຈນຳເດີ. ໃຜ ໃຜບໍ່ໄດ້ອາບກໍດີໃຈນຳຄືກັນ. ອຶບ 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 ໃຫ້ມັນເບິດໄປຊະ. ໃຜອາບກໍດີໃຈນຳ ໃຜບໍ່ອາບກໍ ຂ້ອຍກໍບໍ່ຈັກຊິວ່າຄືກັນແຫຼະ. ວັນນີ້ໄມ່ອາບນ້ຳ ນ້ຳໄມ່ອາບ. ໂອ້ຍ ບໍ່ຢູ່ເຮີ້ຍ ອັນນີ້ກໍໄດ້. ຕາຍແລ້ວ ບ່າວຕູນໜາວສ່ຳນີ້ ບ່າວໂກຈັກໜາວສ່ຳໃດ. ໂອ້ຍ ໜາວທຳມະດາ ທຳມະດາ ທຳມະດາ. ເຂົ້າໃຈບໍ່ຄວາມໝາຍ? ຮະ ບ່າວຕູນຍັງໜາວສ່ຳນີ້ ບ່າວໂກຍັງສ່ຳໃດ. ໂອ້ຍ ໂອ້ຍ ບໍ່ຖືກ ຮັບ ເຈັບທ້ອງເລີຍເດ້. ເຮົາຍັງໄປໄກເລີຍ. ອີ່ຫຍັງ? ເດີນທາງໄກນີ້. ແມ່ນ. ອາກາດໜາວ. ກໍພໍດີເດີນທາງເມືອ ກໍສຳເລັດເສັດສິ້ນສຳລັບມື້ນີ້. ມື້ອື່ນຈັ່ງມາແກ້ໄຂຕໍ່ພີ່ນ້ອງເອີຍເນາະ. ມື້ນີ້ກະຄ່ຳແລ້ວ ຄ່ຳ ນີ້ ໂອ້ ວິທີແລ້ວ ນີ້ ຈັ່ງຊີ້ແຫຼະ ບ່ອນນີ້ ເອົາໄວ້ນີ້ກ່ອນ ດຽວຈຶ່ງມາແປງມັນ ມາຂັດມັນ ໄປ ຮຽບຮ້ອຍ ເອີຍ ອອກມາ ນຳມາ. ໂອ້ຍ ນ້ຳບໍ່ມີເຮີ້ຍ ບໍ່ໄດ້ ບໍ່ໄດ້. ໂອ້ໂຫ ມັນກັດເບິດມື. ເອົາລ້າງມືກ່ອນພີ່ນ້ອງເອີຍເນາະ. ຕອກຢູ່ຕິ ນີ້ສະອອນກາເຟເຂົາເນາະ. ເປີດໂຕ ຕອນແລງນີ້ແຮງສ່ຳໃດ ຊິເອົາຄວາມໜາວ ບໍ່ປານໃດ ເພາະວ່ານ້ຳເຂົ້າອັນນັ້ນແລ້ວເດ້. ເອົາ ບັດນີ້ຊິເຂົ້າໄປຫານ້ອງກະເດີຍກ່ອນຄາວໜຶ່ງ ນ້ອງເອີຍ. ລ້າງມື ລ້າງມື. ໃສແຫຼະ ນ້ອງກະເດີຍຢູ່ໃສແຫຼະ? ປ້າ ຄິງໄຟພີ່ນ້ອງເອີຍ ສະບາຍດີ. ປ້າ ໜາວແຮງພີ່ນ້ອງເອີຍ. ໄປໃສມື້ນີ້? ເກັບກາເຟ. ໄດ້ຈັກໂລ? 100. ໂອ້ ຄ່າຈ້າງເທົ່າໃດ? ໂລເທົ່າໃດ? ຮະ? ໂລ 3000. ໂລ 3000 ກີບພີ່ນ້ອງເອີຍ. ໄດ້ 100 ໂລພຸ້ນ. ຜູ້ດຽວບໍ່? ປີ້ງໄຟ ປີ້ງໄຟ. ໂອ້ 110 ໂລພຸ້ນ ຜູ້ດຽວ. ປ້າໂທ້ ເກັ່ງເຮີ້ຍ ບໍ່ທຳມະດາເດ້ຊັ້ນ. ຈັກມື້ແລ້ວໄປຮັບຈ້າງ? ສອງ. ສອງມື້. ມື້ວານມາຮັບຈ້າງຢູ່ນີ້. ຢູ່ນີ້ບໍ່? ໂດຍ. ຄືບໍ່ລັດຢູ່ນີ້ເລີຍ ນີ້ ໂຕດົກໆນີ້ເລີຍ. ນີ້ໆ ຮັບຈ້າງຢູ່ນີ້ ບ່ອນດົກໆໂລດ ຂຸດເອົາ ຂຸດເອົາໂລດ. ມື້ນີ້ໄປຮັບຈ້າງຢູ່ໃສມື້ນີ້? ກາເຟປະ. ໂດຍ. ອ້າຍ ພີ່ນ້ອງເອີຍ ໄປເບິ່ງໄດ້ ໄປກວດໄດ້ ພວກອ້າຍເຮັດສ່ຳໃດຫັ້ນ ງາມບໍ່? ງາມ. ຄັນບໍ່ງາມເມືອແລ້ວເນາະ ບໍ່ທັນເຫັນ ແຕ່ມັນກໍງາມແລ້ວ. ໄປເບິ່ງດູວ່າໃຫ້ມັນງາມເດີ ຄັນບໍ່ງາມ ບໍ່ງາມຫັ້ນ ໂອ້ຍ ມື້ອື່ນບໍ່ມາເນາະ. ຄັນບໍ່ງາມ ນ້ອງຊາຍຜູ້ເຮັດ ຄັນງາມນີ້ເບິດຕູນ ເບິດ. ໄປມາພີ່ນ້ອງ ກິງໄຟນີ້ ປ້າ ຫາວແຮງ ສັ່ນແລ້ວເດ້ເຮີ້ຍ ສັ່ນແລ້ວນີ້ ບໍ່ຮູ້ວ່າເປັນຫຍັງ. ບັດນີ້ກໍກຽມເດີນທາງກັບເນາະພີ່ນ້ອງເນາະ. ທາງບ່າວໂກກໍຊິໄດ້ກັບ ແລ້ວກໍນ້ອງຊາຍກໍໄດ້ກັບ ນ້ອງກະເດີຍກໍມາຮອດແລ້ວນີ້ ມາຮອດສີແລງໆ ພີ່ນ້ອງ. ບ່າວຕູນບໍ່? ຕົກລົງຊິນອນນີ້ບໍ່ເຈົ້ານະ? ລູກເຂີຍອາຫັງ ລູກເຂີຍອາຫັງ ສົງໄສຢູ່ນີ້ປະຈຳ. ແມ່ນບໍ່? ອາບຢູ່ບໍ່ນ້ຳເຮີ້ຍ ມື້ແລງນີ້ເຮີ້ຍ ອາບບໍ່ນ້ຳມື້ແລງນີ້? ບ່າວໂກບໍ່ອາບນ້ຳເດີພີ່ນ້ອງເດີ ມື້ແລງນີ້. ນ້ອງຊາຍອາບບໍ່ນ້ຳ? ທີມງານບໍ່ອາບນ້ຳເດີພີ່ນ້ອງເດີ. ພີ່ນ້ອງເນາະ ກະຢ່າລືມຝາກກົດໄລກົດຕິດຕາມເນາະ ເພື່ອເປັນກຳລັງໃຈໃຫ້ບ່າວໂກ ແລະກະທີມງານເນາະພີ່ນ້ອງເນາະ. ດຽວບ່າວໂກຂໍຕົວລາໄປກ່ອນພີ່ນ້ອງເອີຍ ແລ້ວເຈີກັນ EP ໜ້າ ຫຼືວ່າຄລິບໜ້າເດີ ແມ່ນເນາະພີ່ນ້ອງເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີເດີທາງຫຼັງເດີ. ບາຍບາຍ ບາຍບາຍ ນ້ອງກະເດີຍ ບາຍບາຍ ໜາວແຮງ.